ເບິ່ງຂໍ້ 5 ເນາະ. ຂໍ້ 5 ເຂົາໃຫ້ຄຳຖາມມາວ່າ ຈຳນວນໃດແມ່ນໃຈພົດຂອງສົມຜົນ 7 ລົບ x ສ່ວນໃຫ້ x ລົບ 1 ເທົ່າກັບ 2 ເນາະ. ຂໍ້ ກ ເຂົາໃຫ້ຄຳຕອບມາເປັນເທົ່າ 1, ຂໍ້ ຂ x ເທົ່າ 2, ຂໍ້ ຄ x ເທົ່າ 3, ຂໍ້ ງ x ເທົ່າ 7 ເນາະ. ເອົາ ເຮົາມາເລີ່ມແກ້ກັນເລີຍ. ທຳອິດ ເຮົາຕ້ອງຂຽນຄຳຖາມຄືນເນາະ, ສ່ວນໃຫ້ x ລົບ 1 ເນາະ ເທົ່າກັບ 2. ໂອເຄ ທຳອິດເຮົາຕ້ອງໄປວາງເງື່ອນໄຂເນາະ, ເຮົາຕ້ອງໄປເອົາເງື່ອນໄຂຂອງມັນກ່ອນ. ເງື່ອນໄຂມີ ເປັນຫຍັງເຮົາຈຶ່ງໄປເອົາເງື່ອນໄຂ? ເພາະວ່າເຮົາເຫັນວ່າຢູ່ໃນພູດຫັ້ນມີຕົວລັບເນາະ. ເງື່ອນໄຂກໍຄື x ລົບ 1 ເທົ່າ 0, x ເທົ່າ 1 ເນາະ. ສະແດງວ່າໃຈພົດຕົວນີ້ ເມື່ອສົມຜົນສ່ວນໃຫ້ x ລົບ 1 ເທົ່າ 2 ບໍ່ກຳນົດເມື່ອ x ເທົ່າ 1 ເນາະ ຕາມເງື່ອນໄຂເນາະ. ແລ້ວຕໍ່ເລີຍ ຈະໄດ້ເປັນ 7 ລົບ x ເທົ່າ 2 ຄູນໃຫ້ x ລົບ 1 ເນາະ. ຕົວນີ້ສ່ວນໃຫ້ x ລົບ 1, ຕົວນີ້ກໍສ່ວນໃຫ້ x ລົບ 1 ເນາະ. ແຕ່ເຮົາກຳນົດ ເຮົາໃຫ້ເງື່ອນໄຂແລ້ວ ເຮົາປັບພູດໄດ້ເນາະ. ໃຫ້ເງື່ອນໄຂແລ້ວ ເຮົາສາມາດປັບພູດໄດ້. ສະແດງວ່າໄດ້ເປັນ 7 ລົບ x ເທົ່າກັບ 2x ຄູນເຂົ້າໄປເນາະ ລົບໃຫ້ 2 ເນາະ. ເອົາ ຍ້າຍ x ມາຟາກ x ຍ້າຍຕົວເລກມາຟາກຕົວເລກເນາະ. 2x ບວກໃຫ້ x ເທົ່າກັບ 7 ບວກ 2 ເນາະ. ນີ້ໄດ້ເປັນ 3x ເທົ່າກັບ 7 ບວກ 2 9 ເນາະ. ສະແດງວ່າໄດ້ຄຳຕອບເລີຍ x ເທົ່າ 3 ເນາະ. ເປັນຫຍັງ x ຈຶ່ງເທົ່າ 3? ເພາະວ່າ x ເທົ່າ 9 ສ່ວນ 3. ໂອເຄ 3 ນີ້ຄຳຕອບຄືຂໍ້ ຄ ເນາະ.